ແຈ້ງການປັບຂຶ້ນລາຄາເກັບເງິນຄ່າຜ່ານເສັ້ນທາງ 16W ແລະ 16E ເມືອງໂພນທອງ ແຂວງຈຳປາສັກ. ແຈ້ງການທິດຊີ້ນຳຂອງກອງປະຊຸມຄະນະປະຈຳພັກແຂວງ ສະໄໝວິສາມັນປະຈຳເດືອນຕຸລາ ປີ 2025 ກ່ຽວກັບການຈັດຕັ້ງປະຕິບັດອັດຕາການປັບຂຶ້ນລາຄາໃໝ່ ໃນການເກັບຄ່າຜ່ານເສັ້ນທາງ 16W ແລະ 16E ຂອງບໍລິສັດດວງດີກໍ່ສ້າງຂົວທາງຈຳກັດ ແລະ ບໍລິສັດຫຸ້ນສ່ວນພາກໃຕ້ຈຳກັດ. ຫ້ອງວ່າການແຂວງແຈ້ງທິດຊີ້ນຳຂອງກອງປະຊຸມມາຍັງທ່ານເພື່ອຊາບ ແລະ ຈັດຕັ້ງປະຕິບັດຄື: ໜຶ່ງ, ກອງປະຊຸມເຫັນດີເປັນເອກະພາບຕໍ່ກັບການຕົກລົງຂອງລັດຖະບານໃນການຈັດເກັບອັດຕາຄ່າຜ່ານທາງໃໝ່ ຕາມແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ສະບັບເລກທີ 1291/ຫສນຍ ລົງວັນທີ 24 ກໍລະກົດ 2025 ແລະ ແຈ້ງການຂອງຫ້ອງການກະຊວງໂຍທາທິການ ແລະ ຂົນສົ່ງ ສະບັບເລກທີ 18677/ຫກ ລົງວັນທີ 7 ສິງຫາ 2025. ສອງ, ກ່ອນການຈັດຕັ້ງປະຕິບັດການເກັບຄ່າຜ່ານທາງດ້ວຍອັດຕາໃໝ່ ແມ່ນມອບໃຫ້ພະແນກໂຍທາທິການ ແລະ ຂົນສົ່ງແຂວງ, ພະແນກການເງິນແຂວງ ປະສານສົມທົບກັບກະຊວງສາຍຕັ້ງຕົນເພື່ອເອກະພາບ ກ່ຽວກັບຫົວໜ່ວຍລາຄາການເກັບ, ຂັ້ນຕອນໃນການຈັດຕັ້ງປະຕິບັດ, ໂດຍເນັ້ນໃສ່ອັດຕາການເກັບ ແລະ ຈຸດທີ່ເກັບ. ອັດຕາການເກັບຕ້ອງມາຈາກຕາຕະລາງການກຳນົດຫົວໜ່ວຍລາຄາ ຈາກພາກລັດທີ່ໄດ້ກຳນົດອັດຕາການເກັບລົດແຕ່ລະປະເພດ. ສາມ, ລະບົບການເກັບຕ້ອງນຳໃຊ້ລະບົບທັນສະໄໝຂອງກະຊວງການເງິນ, ລະບົບ QR Code ແລະ ໃຫ້ລະບຸບັນທຶກຢ່າງລະອຽດຕື່ມ ໃນການບູລະນະຮັກສາສ້ອມແປງເສັ້ນທາງໃຫ້ມີຄວາມສະດວກ, ສວຍງາມ ແລະ ໃຫ້ປະຕິບັດຕາມເງື່ອນໄຂເບື້ອງຕົ້ນໃນສັນຍາສຳປະທານ. ສີ່, ພາຍຫຼັງການກວດກາປັບປຸງໃຫ້ເປັນລະບົບຄົບຊຸດແລ້ວ, ຈຶ່ງໃຫ້ມີການໂຄສະນາປະຊາສຳພັນໃຫ້ສັງຄົມໄດ້ຮັບຮູ້ເຂົ້າໃຈ ໃນການຈັດຕັ້ງປະຕິບັດການເກັບດ້ວຍອັດຕາປັບຂຶ້ນໃໝ່ຂອງຄ່າລົດແຕ່ລະປະເພດ.